ນີ້ບາງເທື່ອກໍລະບາຍໄປພຸ້ນ. ລະບາຍທາງໃດກໍໄດ້ ຮ່ອງນ້ຳນະ ລະບາຍລົງໄປໂລດ. ເອົາລົງຮຽບຮ້ອຍ ອຸດຮຽບຮ້ອຍເນາະ. ໂດຍ ຄັກໆ ຮຽບຮ້ອຍເນາະ. ປິດງ່າຍຢູ່ບໍ່? ປິດເບິ່ງດູ. ນີ້ ກ່ອນນີ້ຍັງບານປົງບານພັບເພິ່ນ. ໂອເຄ ດຽວບ່າວຕູນຊິຊື້ອັນນີ້ມາໃຫ້ ອັນເກາະອັນນີ້ ໃຫ້ເພິ່ນລັອກຢູ່ນີ້ ເວລາເປີດປະຕູມັນຈັ່ງບໍ່ຕຳຕາ ມັນຈັ່ງບໍ່ແຕກໜ້ອຍໜຶ່ງ. ແຕ່ວ່າເປັນປູນສອບແດງນັ້ນແຫ້ງໄວ. ໂດຍ. ແມ່ນບໍ່? ຍັງຢູ່ບໍ່ນີ້ນະ? ຍັງ. ແລ້ວກໍຂ້ອຍເຫັນເພິ່ນເຊື່ອງໄວ້ຕອນອັນນະ ຂ້ອຍໄປຕັດ ຂ້ອຍໄປອັນນັ້ນ ຂຸດອັນນັ້ນ ລູກກ້ວຍໄປປູກຢູ່ພຸ້ນ. ເຫັນສາມສີ່ເຄືອຫັ້ນນະ ຄືກັບ ຕັດແລ້ວກໍຖິ້ມ. ເພິ່ນລັກໄປຂາຍຊີ້ບໍ່? ຈັກ ເພິ່ນລັກແບບວ່າ ຕັດແລ້ວກໍຖິ້ມນະ ຕັດແລ້ວກໍຖິ້ມ ຕັດແລ້ວກໍຖິ້ມຕະຫຼອດ. ຕັດແລ້ວກໍຖິ້ມ ຕັດແລ້ວກໍຖິ້ມ. ໂດຍ ມາແຕ່ທາງໃດ? ປ່ຽນດິນລົດ. ປ່ຽນດິນລົດ. ໂດຍ. ເອົາ ພີ່ນ້ອງເອີຍ ເປີດພາບມາອີກ ບັດນີ້ກໍພໍດີ ທາງວ່າບຸນຄົງເພິ່ນຈັກມາແຕ່ທາງໃດເນາະ. ຮ້ອນແທ້ໆ ອາກາດ. ໂອ້ ນ້ຳເຊາະນີ້ເປັນສາຍທາງເລີຍນີ້ເນາະ. ຜູ້ລົງຜູ້ ພີ່ນ້ອງເອີຍ ມີແຕ່ວ່າວ່າງໆ ແລ້ວກໍພຸ້ນແຫຼະເດີ ອັນຕັກເຂົ້າໄປໄວ້ ອັນໂຕທີ່ວ່າອັນນັ້ນນະ ດິນຊາຍນີ້ ມັນຊິໄຫຼໄປເບິດແຫຼະ. ມາແຕ່ປ່ຽນດິນລົດວ່າຊັ້ນເນາະ. ເອົາ ກ່ອນອື່ນພີ່ນ້ອງ ກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງເດີ ສຳບາຍດີເບິດສູ່ຄູ່ສູ່ຄົນ. ພົບເຈີກັນກັບບ່າວຕູນໃນຄລິບນີ້. ເອົາ ດຽວເຂົ້າມາເບິ່ງກ່ອນ ທາງອ້າຍຊ່າງເພິ່ນມາບໍ່ ຫຼືວ່າຈັ່ງໃດເນາະ? ເພິ່ນມາຢູ່ບໍ່? ແລ້ວຮຽບຮ້ອຍແລ້ວບໍ່ເຮີ້ຍ? ໂອ້ ເທໃໝ່ແລ້ວເນາະ. ຮະ? ຖ້າແຕ່ບານປະຕູເນາະ. ໂດຍ ສຳບາຍດີ. ມາແຕ່ປ່ຽນດິນລົດບໍ່ມື້ກີ້ນີ້? ດົນແລ້ວບໍ່ໄດ້ປ່ຽນ. ບໍ່? ສຳບາຍດີ. ລຳແຮງໂພດ ຄັກແນ່ອີ່ຫຼີຊັ້ນເນາະ. ມີແຕ່ຂີ່ຢ່າງດຽວ. ໂດຍ. ເບິ່ງໄດ ເບິ່ງມັນນັອກໄດ ຊິບອກໃຫ້. ຕັ້ງແຕ່ຊື້ມາເຮົາບໍ່ໄດ້ປ່ຽນ. ໃຊ້ມັນແຫ້ງແລ້ວບໍ່ນັ້ນນະ? ແຫ້ງແລ້ວ. ຍັງບໍ່ແຫ້ງປານໃດ. ຍັງບໍ່ແຫ້ງປານໃດ. ເພິ່ນເທມື້ວານນີ້ບໍ່? ໂດຍ ແມ່ນລະ. ຮຽບຮ້ອຍພີ່ນ້ອງເອີຍ. ໂອເຄບໍ່ ບັດນີ້ໄຫຼລົງພຸ້ນບໍ່? ໂດຍ. ເພາະວ່າເພິ່ນ ຖ້ວມໝົດ. ຮະ? ພຸ້ນ ນ້ຳຖ້ວມ. ນ້ຳຖ້ວມ. ໂຢ້ ມື້ເຊົ້ານີ້ຝົນຕົກແຮງເລີຍໄດ໋ຢູ່ນີ້ແຫຼະ. ມື້ເຊົ້ານີ້? ໂດຍ. ເຊົ້າ ມື້ວານນີ້ລະຫວາ? ແຮງອີ່ຫຼີເນາະ. ຂ້ອຍ ລະວ່າຄຶດເອົາ ຂ້ອຍໃສ່ອັນນັ້ນ ໃສ່ບໍ່ມີຮອດບ່ອນຊິນອນເພິ່ນ ຖ້າມັນແຫ້ງພຸ້ນ. ໂອ້ ຕ້ອງເຮັດອັນນັ້ນເດ້ນີ້ ບ່າວບຸນຄົງເອີຍ. ໂດຍ. ຕ້ອງເຮັດຮ່ອງນ້ຳໄປແລ້ວນີ້. ໂດຍ ແມ່ນລະ. ເພາະວ່າມັນຢູ່ຝັ່ງນີ້ມັນສູງເດ້. ໂດຍ. ນີ້ບາງເທື່ອກໍລະບາຍໄປພຸ້ນ. ລະບາຍທາງໃດກໍໄດ້ ຮ່ອງນ້ຳນະ ລະບາຍລົງໄປໂລດ. ເອົາລົງຮຽບຮ້ອຍ ອຸດຮຽບຮ້ອຍເນາະ. ໂດຍ. ຄັກໆໆ. ຖົມມື້ເຊົ້ານີ້ແຫຼະ. ອັນນີ້ນະ. ໂດຍ. ເຈົ້າບໍ່ຖົມນະ? ໂດຍ. ອັນນີ້ເພິ່ນເຮັດບໍ່? ໂດຍ. ເຮົາມີແຕ່ຖົມຕົວນີ້ແຫຼະ ເຮົາຂຸດຕ້ອງເຮົາຖົມ. ເຮົາຂຸດແລ້ວເຮົາຖົມ. ໂດຍ. ໂອ້ຍ ດຽວມັນກໍຍຸບລົງອີກນີ້. ໂດຍ ແມ່ນແຫຼະ. ດຽວເພາະວ່າມັນຝົນຕົກໃສ່ ດຽວມັນກໍຍຸບລົງອີກ ຍຸບແລ້ວກໍເອົາດິນນີ້ແຫຼະ ມີແຕ່ໄກວຫັ້ນແຫຼະ ເປັນຮ່ອງໄປຫັ້ນແຫຼະ ຮ່ອງສາຍຄາລົງພຸ້ນແຫຼະ ເພາະວ່າມັນຢູ່ພີ້ມັນພັດສູງກວ່າທາງນີ້ເນາະ. ໂດຍ. ກໍຊິວ່ານີ້ນະ ເຮັດໃໝ່. ຊ່າງເພິ່ນບໍ່ໄດ້ມາມື້ນີ້ເນາະ? ໂດຍ ເພິ່ນມາແຕ່ເຊົ້ານີ້. ມາເຊົ້ານີ້. ມາເຮັດຕົວນີ້ແຫຼະ. ໂອ້. ບານປະຕູກໍຍັງບໍ່ແລ້ວຢູ່ພີ່ນ້ອງ ມີແຕ່ວ່າລໍຖ້າເທົ່ານັ້ນແຫຼະ ຖ້າກ່ອນຈັກໜ້ອຍໜຶ່ງ. ໂຕນີ້ກໍຮຽບຮ້ອຍເນາະ. ໂດຍ. ປິດງ່າຍຢູ່ບໍ່? ປິດເບິ່ງດູ ນີ້ ກ່ອນນີ້ຍັງບານປົງບານພັບເພິ່ນ. ໂອເຄ ດຽວບ່າວຕູນຊິຊື້ອັນນີ້ມາໃຫ້ ອັນເກາະນີ້ ໃຫ້ເພິ່ນລັອກຢູ່ນີ້ ເວລາເປີດປະຕູມັນຈັ່ງບໍ່ຕຳຕາ ມັນຈັ່ງບໍ່ແຕກ. ໂດຍ. ດຽວຊື້ມານີ້ໃຫ້ສອງອັນ. ໄດ້ບໍ່ທາງນີ້? ໄດ້. ຢູ່ດອກ ຈະມີເວລາຈະເທຄືນຕົວນີ້. ເທກັນຈຽນ. ໃຄຢູ່ດອກ ປູນມັນຫຍັງເຮົາກໍມີຢູ່. ຍາມວ່າງໆແລ້ວປັບແຕ່ງໜ້າດິນ. ເອົາດິນແຖວນີ້ອອກ ແລ້ວກໍເທກັນເປື້ອນກໍໄດ້ ບໍ່ເປັນຫຍັງ ແຮ່ຊາຍເຮົາກໍມີຢູ່ເດ້ ຄົບຢູ່ດອກ. ແຕ່ວ່າຍັງທັນໄດ້ແຫ້ງຄັກບໍ່ ຢູ່ທາງໃນນັ້ນນະ? ໂດຍ ແມ່ນລະ. ຖ້າອີກຈັກໜ້ອຍເນາະ. ແຕ່ວ່າເພິ່ນເທນະ ເທແຕ່ມື້ວານນີ້ຕິ? ແມ່ນ ແຕ່ວານນີ້. ຕົວນີ້ເປັນທໍ່ນ້ຳເສຍ ແຕ່ວ່າມັນປ້າແບບວ່າ ປູນເທ ແບບວ່າປູນກໍ່ນະ. ປູນກໍ່ແລ້ວເຮົາເທພື້ນມັນຊ້າ. ໂດຍ. ແຕ່ວ່າປູນສີແດງຫັ້ນໄວນະ. ຊິວ່າງ່າຍໆກໍມັນເປັນປູນໂບກປູນສາບ. ໂດຍ. ປູນກໍ່ ປູນສອບຂຽວນັ້ນມັນກໍນັ້ນແຫ້ງແດ່ໜ້ອຍໜຶ່ງ ຖ້າວ່າເປັນປູນສອບແດງນັ້ນແຫ້ງໄວ. ໂດຍ. ແມ່ນບໍ່? ຍັງຢູ່ບໍ່ນີ້ນະ? ຍັງ. ລໍມັນແຫ້ງກ່ອນເທົ່ານັ້ນໄດ້ຊະ. ເພິ່ນວັດໄດ້ລະດັບແລ້ວບໍ່? ໂດຍ. ຖືວ່າລົງພຸ້ນແລ້ວບັດນີ້ເນາະ. ໂດຍ ແມ່ນລະ. ໄຄຢູ່ ເຂົາວ່ານັ້ນນະ. ຊິຂຶ້ນແມ່ນຍັງບໍ່ກ້າຂຶ້ນນີ້ແນ່ເນາະ ຍັງບໍ່ທັນແຫ້ງເນາະ. ແຫ້ງແລ້ວ. ແຫ້ງແລ້ວບໍ່? ໂດຍ ແຫ້ງແລ້ວ ແຕ່ວ່າອັນນີ້ ອັນນີ້ເຮັດບັນໄດຂຶ້ນເລີຍນີ້. ໂດຍ. ຄັກກະລີ ແຕ່ຍັງບໍ່ທັນລອງລະຫວາ? ຍັງ. ຍັງວ່າ ຍັງວ່າລອງແຫຼະເນາະ. ບໍ່ ຍັງ. ເວົ້າບໍ່ຊ່າງເດ້ ຫ້ວຍ ເອົາປວດມາຄັກໆນີ້ ຫ້ວຍ ລອງຢູ່ນີ້ກ່ອນ ກໍໄປຢູ່ເນາະ ລອງບໍ່ຈັກນີ້ ຮະ? ບໍ່ມີປະຕູ ໃຫ້ຜູ້ໜຶ່ງຍາມກ່ອນແຫຼະ ຍາມກ່ອນເດີ ໄວແລ້ວ ໄວເດີນີ້ ເອົາອັນສາດຂັ້ນເອົາໂລດເນາະ. ບໍ່ແລ້ວ ເຖິງຊິຂະໜາດນັ້ນກໍໄດ້ ບໍ່ຂະຫວັງປານນັ້ນດອກ. ຢ້ານວ່າ ປາກໍມີຫຼາຍຢູ່. ຍັງແລ່ນເຂົ້າປ່າກ່ອນ. ອົດເອົາເດີ ອົດເອົາ. ໃຈເຢັນໆ ບໍ່ ຂ້ອຍບໍ່ໄດ້ແລ່ນເຂົ້າປ່າພຸ້ນ. ຍາມກາງຄືນກະ ເຮືອນຫຼັງນັ້ນມີຢູ່. ໂດຍ ເຂົ້າຢູ່ພຸ້ນແຫຼະ. ແມ່ນ ຖືກຕ້ອງແຫຼະເນາະ. ເຮົາບໍ່ຢາກເຂົ້າປ່ານີ້ ເຮົາຢ້ານ. ຮະ? ເຮົາຢ້ານຜີ ເຮົາບໍ່ຢາກເຂົ້າປ່າ. ຢ້ານຜີ? ໂດຍ. ຜີມາແຕ່ໃສຄືຫຼາຍແທ້ ເຫັນວ່າກໍໄດ້. ກ້ວຍເຮົາຊິໄດ້ ເຮົາຢ້ານຄົດ. ຮະ? ໝົດ ແຕ່ວ່າເພິ່ນລັກ ແລ້ວກໍຂ້ອຍເຫັນເພິ່ນເຊື່ອງໄວ້ຕອນອັນນະ ຂ້ອຍໄປຕັດ ຂ້ອຍໄປອັນນັ້ນ ຂຸດອັນນັ້ນລູກກ້ວຍໄປປູກຢູ່ພຸ້ນ. ເຫັນສາມສີ່ເຄືອຫັ້ນນະ ຄືກັບ ຕັດແລ້ວກໍຖິ້ມ. ເພິ່ນລັກໄປຂາຍຊິບໍ່? ຈັກ ເພິ່ນລັກແບບວ່າ ຕັດແລ້ວກໍຖິ້ມນະ ຕັດແລ້ວກໍຖິ້ມ ຕັດແລ້ວກໍຖິ້ມຕະຫຼອດ. ຕັດແລ້ວກໍຖິ້ມ ຕັດແລ້ວກໍຖິ້ມ. ນີ້ແຫຼະ ເຮົາເຫັນຢູ່ນີ້ແຫຼະ. ກ້ວຍຍັງບໍ່ທັນໄດ້ຕຶງ. ໂດຍ. ອັນນີ້ໄປເກັບມາຕົງທີ່ວ່າເຂົານັ້ນບໍ່ນະ? ແມ່ນ. ຕັດຖິ້ມບໍ່? ແມ່ນ. ໂອ້ຍເນາະ ເສຍດາຍ ຊ່າງເຮັດແທ້. ໃຜ ກ້ວຍກຳລັງຊິຕຶງ ບໍ່ວ່າເນາະ ເຫັນວ່າກໍໄດ້ ເສຍດາຍມັນຊັ້ນເນາະ. ກໍບໍ່ມີໃຜດອກ ພີ່ນ້ອງເຮົາເດ້. ຊິໄປຕັດເຮັດຫຍັງນະ? ບໍ່ມີດອກ ວ່າຄົນອື່ນ ບາງເທື່ອນະ ເນາະ ບໍ່ໄດ້ຮູ້ຈັກໃຜນະ. ເອົາ ກໍຈັກຊິວ່າຈັ່ງໃດ ພີ່ນ້ອງ ກໍຍັງ ອັນນີ້ເຮົາກໍເວົ້າບໍ່ໄດ້ເນາະ ເພາະວ່າເຮົາກໍຍັງບໍ່ເຫັນກັບຕາ ແມ່ນ ວ່າຊັ້ນຊະ. ກໍເຮົາຍັງເວົ້າໃຜບໍ່ໄດ້ ຄືວ່ານັ້ນແຫຼະ ແລ້ວຖ້າວ່າເຫັນກັບຕາກ່ອນ ແລ້ວກໍຈັ່ງວ່າກັນ. ມັນຊຶມບໍ່? ໂດຍ ຊຶມເດ້. ຕ້ອງເຮັດ ຕົກມາ. ຝົນຕົກມັນລົງມານີ້ເດ້. ໂດຍ. ນະບ່າວ ຫົວຢູ່ ຫົວໜ້ອຍ ນີ້ມັນຫົວໝ່ອງນີ້. ໝ່ອງໃດ? ນີ້ຫົວ. ທົດສອບເລີຍບໍ່ນະ? ໂດຍ. ໄດ້ບອກເພິ່ນຢູ່ບໍ່ ເພິ່ນມາມື້ເຊົ້າ? ແລ້ວກະໝ່ອງນີ້ເຫັນບໍ່ ໂອ້ໂຫ ນີ້ມັນໄຫຼອອກຫຼາຍນີ້. ອໍ ໄດ້ບອກເພິ່ນຢູ່ບໍ່? ບອກແລ້ວ ມັນມີແຕ່ບ່ອນດຽວ. ໝ່ອງຮູນີ້ມັນໄຫຼອອກຫຼາຍນີ້. ໝາຍໄວ້ຢູ່ບໍ່? ເດ້ ນີ້ເຫັນຢູ່ຫ້ອຍນ້ຳຫັ້ນນະ. ອໍ ອັນນີ້ບໍ່ ໝ່ອງລ່າງໆ ນັ້ນບໍ່? ແມ່ນ. ໃນ ທາງໃນ ທາງໃນ. ແລ້ວເພິ່ນຊິແກ້ຢູ່ລະຫວາ? ໂດຍ. ດຽວໃຫ້ເພິ່ນມາແກ້. ອັນວ່າຢູ່ໃນມຸມນີ້ເດ້ຊະ. ຢູ່ນີ້ ຕາມຂອບນີ້ ມັນບໍ່ໄດ້ແລ້ວ ມັນຕິດກັບໄມ້ໂຊລາຢູ່ແລ້ວ. ຄັນວ່າເຮົາແກະອອກໄມ້ໂຊລານີ້ ເຮົາຈຶ່ງອັນນັ້ນ ແຕ່ວ່າຄືຕອນນັ້ນແມ່ນ ກໍເອົາໂຕຫຍັງກໍສັງກະສີຫັ້ນເຂົ້າຢູ່ມັນໄມ້ໂຊລາແລ້ວນີ້. ກໍໄດ້. ໂດຍ. ເວລາມັນນະ. ແຕ່ກໍບໍ່ໄດ້ແຮງປານໃດລະຫວາ? ບໍ່ໄດ້ແຮງ ແບບເວລາຝົນຟ້ານະ. ນອກຈາກວ່າມັນຝົນສາດແຮງອີ່ ລົມພັດແຮງອີ່ນີ້ເນາະ. ໂດຍ. ໄດ້ຢູ່ດອກ ມີແຕ່ວ່າໝ່ອງດຽວນີ້ເນາະ. ແມ່ນ. ໃຄດອກມາແລ້ວໃຫ້ລາວແກ້ໃຫ້. ຢູ່ທາງນີ້ເດ້ ບໍ່ມີເນາະ ແມ່ນນີ້ເນາະ. ບໍ່ມີ. ມັນຖືວ່າໂອເຄຢູ່ພີ່ນ້ອງ ແຕ່ວ່າຖ້າລາວມາກ່ອນນັ້ນແຫຼະ. ວ້າວ. ບາດປະຕູນີ້ກໍຈັກຊິແມ່ນມື້ໃດນີ້. ທາງບໍ່ຕູນກໍເລັ່ງໃຫ້ຢູ່ພີ່ນ້ອງ ເພາະວ່າເພິ່ນເຮັດ ຈັກຊິວ່າຈັ່ງໃດ ບໍ່ໄດ້ສັ່ງ ກະວິຫັງເນາະ ໃຫ້ດາ ເອົາໃນຮ້ານ ໃຫ້ດາທາງດາລະ ທາງດາບໍ່ອາດາ ອັນເອີຍ ສັນໃນ ເຈ້ໃນແກະ ແລະແຮມເປດາວ ໃນດາວມັນໃນແທງດາວ ທາງດາວເພິ່ນທາງດາວເດ້ ທາງແກະເພິ່ນທາງແກະເດ້. ແນວໃດ? ວ່າເພິ່ນວ່າເອົາໄວ້ຢູ່ໃສແທງນ້ຳ ບໍ່ອຶດດອກບ່ອນເອົາໄວ້. ກວ້າງເລີຍ. ແຕ່ວ່າເຂົາບອກເອົາໄວ້ຕ່າງກັນແຫຼະ ທາງຫົດຂີ້ຫົດຍ່ຽວກໍໄວ້ເພິ່ນມັນແຫຼະ. ຢາກແຈກອອກ. ໂດຍ ບໍ່ແຍກອອກແລ້ວກະເໝັນແຫຼະ. ໂອ້ຍ ບໍ່ຍາກດອກ ກວ້າງມາຫາກວ້າງ. ທາງໄວ້ລ້າງຊັກໂຄກນັ້ນກໍຕ່າງຫາກ. ທາງອາບນ້ຳກໍໄວ້ຕ່າງຫາກ ລະມຸມນີ້ກໍໄດ້ ຊິເປັນຫຍັງນີ້. ງ່າຍໆ ຕາຍ ຄິດເປີດຄິດອຸກຄິດຍາກນຳ ມັນໝ່ອງໄວ້ທາງບາດນີ້. ບໍ່ ຫ້ອງນ້ຳກວ້າງບໍ່ກວ້າງກໍໄດ້ເນາະ. ພຸ້ນລະ ຄຳມຸ້ຍໝ່ອງຕັ້ງຢູ່ນອກພຸ້ນ. ໂດຍ. ເອົ້າ ເນາະ ຊິອາບໄດ້ບໍ່? ເອົ້າ ຄືເກົ່າຫັ້ນແຫຼະເນາະ ເຮັດໄດ້ຊະ ດຽວມີຫ້ອງນ້ຳຍັງຊິຢ້ານຢູ່. ເຮີ້ຍ ຢ້ານແນວບໍ່ຢ້ານ ເປັນຕາຢ້ານດອກ ກວ້າງຢູ່ ໄດ້ຢູ່ດອກ. ເອົ້າ ມີແຕ່ລໍຢ່າງດຽວ ລໍປະຕູເທົ່ານັ້ນ ເພິ່ນບໍ່ໄດ້ມາ. ອັນນັ້ນບໍ່ ປູນຍັງເຫຼືອສອບໜຶ່ງບໍ່? ໂດຍ. ເກັບຮອງໄວ້ຢູ່ບໍ່ນະ? ໂດຍ. ຮອງໄວ້ແດ່ ຮອງໄວ້ຈັກເທື່ອເດີ ເພາະວ່າມັນແຂງມານີ້ມັນກໍຍາກອີກເດ້ ປູນນີ້ ໃຊ້ເວລາແດ່ໜ້ອຍໜຶ່ງ ຈັກໜ້ອຍມັນກະແຫ້ງລະ ເພາະວ່າມັນບໍ່ແມ່ນປູນສອບແດງ ກອງມັນນີ້ນະ ມັນເປັນປູນສອບຂຽວ ກໍເລີຍຊິຊ້າແດ່ໜ້ອຍໜຶ່ງ. ພາກັນກິນເຂົ້າກິນນ້ຳລະ? ໂດຍ. ຮຽບຮ້ອຍແລ້ວເນາະ? ຮຽບຮ້ອຍແລ້ວ ກິນມາ ຂ້ອຍກໍໄດ້. ເປັນຈັ່ງໃດ ເປັນໄຂ້ ເຊົາແລ້ວ? ໄຂ້ແລ້ວ ໄຂ້ແດ່. ສີດຢາເຍາະລອງເບິ່ງຫັ້ນແຫຼະເນາະ ຄັນບໍ່ເຊົານີ້ກໍບໍ່ຈັກຄວາມເວົ້າແຫຼະ ມັນຊິໄດ້ຕຳອີກເຂັມພຸ້ນແຫຼະ. ບໍ່ຕຳແລ້ວ. ຮະ? ບໍ່ສັກແລ້ວ. ເຈັບກົ້ນ. ເອົ້າ ເຂົາສັກ ເຮັດໄດ້ຊະ ລຳພັງກິນຢາມັນບໍ່ເຊົາແລ້ວ. ໂດຍ. ເນາະ. ຄັນເວົ້າເລື່ອງສັກນີ້ ເຮົາສັກແຕ່ໄວໄດ້ເຊົາ ແຕ່ກໍເຈັບແຫຼະ ເຈັບກໍອົດແຫຼະ ມັນເປັນ. ອົດເອົາແຫຼະ. ຄັນເວົ້າເລື່ອງເປັນ ຂ້ອຍກໍບໍ່ຢາກເປັນດອກ. ໂຍ ບໍ່ວ່າໃຜເລີຍເນາະ ເລື່ອງເຈັບເລື່ອງເປັນ ຊິມີໃຜຢາກເປັນລະ ແນວມັນແຫຼະອັນນະ. ເປັນທໍລະມານອີ່ຫຼີ ເຂົ້າກໍກິນບໍ່ໄດ້. ສອງມື້ບໍ່ໄດ້ກິນເຂົ້າ. ຄືກັນ ຄືກັນ ມີແຕ່ຜູ້ເຈັບຜູ້ເປັນ ພີ່ນ້ອງເອີຍ ເນາະ. ບໍ່ໄດ້ໄປຮຽນບໍ່ຊະມື້ນີ້ນະ? ກໍບໍ່ໄດ້ຮຽນ. ປິດອີກແລ້ວ ວ້າ ປິດລຸແທ້. ມື້ວານນີ້ກໍບໍ່ໄດ້ຮຽນ. ຮຽນເຂົ້າຢູ່ນີ້ຕະຫຼອດ. ບໍ່ ໃຫ້ເປັນ ເປັນບໍ່ເປັນດອກ. ໂອ້ຍ ທິດໜຶ່ງໄດ້ຮຽນຈັກມື້ນະ? ສອງມື້ບາງເທື່ອ. ທິດໜຶ່ງນະ. ແມ່ນ. ປາ ນີ້ຕະຫຼອດແຫຼະ ຜູ້ທິດ. ຊິຮູ້ ໜຶ່ງມາກະຮຽນກະບໍ່ໄດ້ ແຕ່ວ່າບໍ່ໄດ້ສອນເອົາໃຈໃສ່ນະ. ສອນແລ້ວກະປະໃຫ້ເຂົາຈົດແຕ້ມເອງເຂົາແລ້ວກະແລ້ວ. ອາໂກ ຈັ່ງພໍຈັ່ງວ່າຮອດ ປ.4 ບໍ່ໄດ້ເປັນ ປ.4 ກໍຍັງບໍ່ຮູ້ ອ່ານບໍ່ເປັນຫັ້ນແລ້ວຊັ້ນອັນນີ້ ມັນບໍ່ແປກຫຼອກ ຄຳເວົ້ານັ້ນນະເນາະ. ຄັນວ່າຢູ່ໃນເມືອງ ໂອ້ ຊ່ຳມັນໄດ້ ມ.1 ມ.2 ພຸ້ນນະ. ເອີ ທິດໜຶ່ງຮຽນຢູ່ສອງມື້ກໍມີ. ສອງມື້ ມື້ນີ້ຄຸນຄູເພິ່ນວ່າໄປໃສມື້ນີ້ນະ? ບໍ່ຮູ້ຊ້ຳ ມີແຕ່ບອກວ່າປິດໂຮງຮຽນ. ບໍ່ ນັ້ນຄູມາໝົດແລ້ວ ນັກຮຽນບໍ່ໄດ້ມາຈັກຄົນ. ບາງເທື່ອກະນັກຮຽນບໍ່ໄດ້ມາ ບາງເທື່ອກະນາຍຄູບໍ່ໄດ້ອັນນັ້ນ ບໍ່ໄດ້ສອນກະມີຫັ້ນນະ. ນາຍຄູຫ້ອງເຮົາບໍ່ໄດ້ມາ ມີແຕ່ນາຍຄູຫ້ອງ ປ.1 ແລ້ວກະຫ້ອງ ປ.ກຽມມາສອງຄົນ ນັກຮຽນຫ້າຄົນ ມັນຊິສອນໄດ້ຢູ່ບໍ່? ສະຫຼຸບແລ້ວນີ້ ນັກຮຽນບໍ່ໄປບໍ່ ຫຼືວ່າຄຸນຄູບໍ່ມາສອນ? ເຮົາໂຮງຮຽນເຮົາເສີ ຄຸນຄູບໍ່ໄດ້ໄປ ເພິ່ນນະ ນັກຮຽນບໍ່ມີຈັກຄົນ. ມື້ວານນີ້ຄຸນຄູພັກ ມື້ນີ້ນັກຮຽນ ປ່ຽນກັນ ປ່ຽນກັນ. ໂອ້ຍເນາະ ຊ່າງເປັນແທ້ອັນນີ້ ປານບໍ່ວ່າແລ້ວຊັ້ນ. ເຮົາກໍບໍ່ຢາກພັກ ເຮົາໄປຮຽນແຕ່ເຊົ້າພຸ້ນ ມື້ວັນຈັນຄືກັນ ເຮົາໄປຮຽນ ໄປຮຽນ ສຸດທ້າຍວ່າບໍ່ໄດ້ຮຽນ. ເອົ້າ ມື້ນີ້ຄືກັນ ໄອ້ພໍ່ປຸກແຕ່ເຊົ້າ ໄປຮຽນເດີ ໄປຮຽນເດີ. ຕອນດຶກໆ ເຮົາໄປການຂຽດນຳພໍ່ມ່ວນນີ້. ເອົ້າ ມື້ຄືນນີ້ໄປບໍ່? ໄປ. ເອີ ໄດ້ຢູ່ບໍ່? ໄດ້. ຮະ? ໄດ້. ໄດ້ຫຼາຍບໍ່? ການຂຽດ ກົບເດ້? ກົບແດ່ ກົບໄດ້ສອງໂຕ. ຍັງອີກບໍ່ດຽວນີ້? ເບິດແລ້ວ. ໄອ້ ບໍ່ໄດ້ ນີ້ວ່າຊິມາກິນອ່ອມກົບນຳຢູ່ເດ້ນີ້. ເອີ ເຮົາບໍ່ຮູ້ຄືກັນ ຖາມພໍ່ນັ້ນແຫຼະ. ເອີ ໂອ້ຍ ຕາຍແລ້ວອັນນີ້ເນາະ. ໄປກ້ານຢູ່ທາງໃດນັ້ນລະ? ກ້ານແຖວນີ້ແຫຼະ. ແຖວນີ້? ແຖວແຄມທາງ ແຄມທາງນີ້ເຮົາກ້ານຂຶ້ນນີ້ກໍພໍ. ນີ້ໝ່ອງນີ້ ຫຼາຍແຮງ. ໄດ້ ໄອ້ ຄັກແນ່ອີ່ຫຼີຈ້ານີ້. ໄປພໍປຸກຂ້ອຍ ໃສ່ໆ ຂຽດເປັນຂຽດ ກ້ານພໍໄດ້ຫຼາຍແລ້ວ ແຕ່ພໍເອີ້ນຂ້ອຍ. ເອີ ພໍໄດ້ເກືອບຊິເຕັມຕຸກໃຫຍ່ແລ້ວ. ນີ້ຂ້ອຍຊິພາໄປເບິ່ງໝ່ອງເຮົາກ້ານຄືນນີ້. ໃສ? ນີ້ແຖວນີ້ເຮົາກ້ານ ແຖວແອ່ງແຖວໜອງນີ້. ໂດຍ. ອໍ ອັນຕະລາຍແຮງອີ່ຫຼີ. ແມ່ຈັບກົບ ຈັບກົບບັກໃຫຍ່ໆໜຶ່ງ ໝ່ອງນີ້ ແມ່ຈັບກົບ. ກົບຢູ່ນີ້? ໂດຍ. ໂອ້ຍ ບໍ່ ແຕ່ວ່າມັນອັນຕະລາຍເດ້ພີ່ນ້ອງເອີຍ ມື້ນີ້ໃກ້ກັນເຈີນແທ້ໆ ທາງບໍ່ຕູນວ່າ. ນີ້ ຖົມໃຫ້ມັນແລ້ວຊະ ທີແລກກໍມັນຈົບໂລດເນາະ. ໂດຍ. ບໍ່ຕ້ອງຖົມດອກ ສະບາຍ ເຮົາຊິກັນຂຽດ. ເບິ່ງແນ່ ຢູ່ນີ້ກໍຊິສຸດລົງອີກແລ້ວ. ນີ້ ແຖວນີ້ເຮົາກ້ານ ແນມຊີ້ກໍວ່າ ແຕ່ມັນໃຫຍ່ເດ້ພີ່ນ້ອງເອີຍ ໜອງນີ້ກະ ຮອດພໍມາເບິ່ງຕົວຈິງແລ້ວກໍນ້ອຍໆໜຶ່ງດອກ. ນີ້ ເຮົາກ້ານ ຢູ່ນີ້. ເອີ ເຮົາຈັບຂຽດແຖວນີ້ແຫຼະ. ໂອ້ ມັນກໍຄັກແລ້ວແຖວນີ້ເນາະ ຫາກິນງ່າຍອີ່ຫຼີນີ້ ບໍ່ໄດ້ໄປໄກຈັ່ງນີ້ເນາະ. ໄປຄືກັນບໍ່ເຈົ້າກະ? ຮະ ສະບາຍດີ. ໄດ້ ໄປກັນກ່ອນໝູ່ ຄືນນີ້. ເອີ ໂອ້ ວ່ານ້ອງກໍກ້ານເປັນບໍ່? ຕອນນັ້ນ ຕອນຄ່ຳໆ ແມ່ໄປກ້ານ ບັດຕອນດຶກເຮົາໄປກ້ານ ເຮົາກັບພໍ່ ແລ້ວກະວິດນັ້ນ ຂ້ອຍຢາກນອນລະ ນ້ອງອີກຕໍ່ ຕໍ່ ແລ້ວກະແມ່ອີກຕໍ່. ເບິ່ງ ຂ້ອຍຢາກນອນກ່ອນ ແລ້ວກະແມ່ອີກຕໍ່ ແລ້ວກະຂ້ອຍເບິ່ງນ້ອງ ແລ້ວກະແມ່ບໍ່ມີແລ້ວ ແລ້ວກະນ້ອງອີກຕໍ່. ສະແດງວ່າປ່ຽນກັນໄປນີ້ຄົນລະສອງສາມເທື່ອພຸ້ນນະນີ້. ໂອ້ ໄດ້ຢູ່ບໍ່? ໄດ້ຢູ່ ພໍໄດ້ກິນເນາະ. ຂຽດນ້ອຍ ບໍ່ແມ່ນຂຽດໃຫຍ່. ຂຽດນ້ອຍ. ໂດຍ. ບໍ່ແມ່ນຂຽດຕະໝູ່ບໍ່? ຂຽດນ້ອຍ ຂຽດ ໂດຍ. ຂຽດນ້ອຍ ຂຽດກະຄຳນີ້ບໍ່? ຮະ? ແມ່ນ ຂຽດກະປາດ. ຂຽດຕະ ບໍ່ແມ່ນ. ໂອ້ ຄຳຂຽດນ້ອຍໆນີ້ນັ້ນແຫຼະ. ເອີ ຄືກັບຄູ ພໍໄດ້ກິນ. ໂດຍ ຄືກັບຄູໃຫ້ເຮົາຂຽນກົບ ຂຽນກົບປະດາສີຂຽວ. ຕື່ນ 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 ຕື່ນ. ໂອ້ຍ ເພິ່ນ ພິ່ນຮ້ອນ ກົບປະທາດສີຂຽວຄືບໍ່ ຄືກັບ ຄືຫຍັງ? ກັດ ກັດ. ເພິ່ນວ່າຄືກັບຂຽດກັບປາຕາຍ. ເອົາ ນີ້ແຫຼະພີ່ນ້ອງເອີຍ ກະຮອດຍາມຟ້າຍາມຝົນ ມັນກະພໍໄດ້ຢູ່ໄດ້ກິນເນາະ ພໍໄດ້ກ້ານກົບກ້ານຂຽດ. ເອົາ ຕື່ນແລ້ວເວີຍ. ໃຜມາ ກາງຄືນ ກາງຄືນ ໃຜມາກວນວະແດ່ເນາະ ນອນກຳລັງມ່ວນວະແດ່. ບໍ່ໄດ້ຮອດນອນ ມັນເອົ້າແຮງເດ້ພີ່ນ້ອງເອີຍ. ນັ່ງ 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 ນັ່ງ. ເຊີນ ນັ່ງ ຊິໄປມີອາລົມນຳເພິ່ນ. ເອີຍ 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 ນັ່ງ ນັ່ງ. ນີ້ຮ້ອນຊັບ. ນອນຢູ່ໃສກໍຮ້ອນ. ແລ້ວບັດນີ້ລະ ມື້ໃດເພິ່ນອັນຮຽນອີກ? ເຮົາກໍບໍ່ຮູ້ຄືກັນແຫຼະ ຖ້າບາງມື້ ບາງມື້ນາຍຄູບໍ່ມາ ບາງມື້ກໍນັກຮຽນບໍ່ໄດ້ມາ ອັນນັກຮຽນບໍ່ໄດ້ໄປຊ້ຳ. ໂດຍ. ບາງມື້ໃດອັນຄຸນຄູເພິ່ນໄປ ພັດນັກຮຽນບໍ່ລົງຮຽນ ບໍ່ຈັກຄວາມສອນຄືກັນ ບັດພໍນັກຮຽນໄປຄູບໍ່ມາ ແລ້ວກັນບາດນີ້ ເຮົາມາຕະຫຼອດເລີຍ. ມັນຊິໄດ້ຂຶ້ນຫ້ອງຢູ່ບໍ່ ປ.4 ປ.5 ປີໜ້ານະ? ຂ້ອຍຂຶ້ນຢູ່ແລ້ວ. ໝັ້ນໃຈແທ້ໆ. ຂ້ອຍຂຶ້ນຢູ່ແລ້ວຂ້ອຍ ເພາະວ່າຂ້ອຍໄປຮຽນຕະຫຼອດເດ້ ບໍ່ໄດ້ຂາດ. ຊົມຕົວເອງລະໜຶ່ງ. ອ່ານໄດ້ຂຽນອອກແລ້ວ? ບໍ່ໄດ້. ອັນນະ ເນາະ ມັນກໍປານບໍ່ວ່າແລ້ວ. ຂຶ້ນແບບນາຍຄູຫັ້ນລະ ນາຍຄູພາຂຶ້ນກໍຂຶ້ນ ນາຍຄູສົ່ງຂຶ້ນກໍຂຶ້ນ. ເພິ່ນຂີ້ຄ້ານແລ້ວນະ ສອນຄົນບໍ່ເປັນນີ້. ໂອ້ຍ ນາຍຄູຈັກອັນໃດ ຄົນຮຽນບໍ່ເປັນກໍ ສົ່ງຂຶ້ນ ຫ້ອງໄດ້ອັນນີ້. ເຮົາແຕ່ກ່ອນ ໂອ້ ບໍ່ໄດ້ ຮຽນບໍ່ເປັນ ຮຽນບໍ່ເກັ່ງ ຮຽນບໍ່ຜ່ານ ແມ່ນເພິ່ນບໍ່ສົ່ງຂຶ້ນ. ໂດຍ. ຄືກັນ ທາງອ້າຍກໍແບບດຽວກັນ. ຄ້າງຫ້ອງຜູ້ໜຶ່ງ 2 ປີພຸ້ນວະ. ໂອ້ ດຽວນີ້ສະບາຍ ເຂົາວ່ານັກຮຽນ ແມ່ນ ບໍ່ໄດ້ເອົາ ນະບ່າວ. ຮະ? ຂ້ອຍຄ້າງຫ້ອງ ປ.2 2 ປີ. ບໍ່ແມ່ນ ບໍ່ແມ່ນຂ້ອຍຄ້າງ ຂ້ອຍບໍ່ຢາກຂຶ້ນ ໄຫ້ ໝູ່ຮຽນຢາກຂຶ້ນຫ້ອງ ເຈົ້າຂອງຮຽນເພິ່ນບໍ່ຢາກຂຶ້ນຫ້ອງ. ໂອ້ຍ ເນາະ. ຂ້ອຍກໍງຶດຄືກັນໃນແຕ່ກ່ອນ. ເລັບມືຍາວກໍຄູກໍຕີໂລດແຫຼະ ເລັບມື. ຄັນໃຜຮຽນບໍ່ເກັ່ງແລ່ນອອກໂຮງຮຽນ. ອໍ ອ້ອມໂຮງຮຽນ. ເຈົ້າຮຽນຮອດ ປ. ໃດຊະ? ປ.4 ຮອດ ປ.4 ອອກເລີຍ. ມີເງິນ. ກໍເພິ່ນກໍເຂັ້ມງວດນະ ກໍຍ້ອນວ່າຢາກໃຫ້ເຮົາເປັນນັ້ນແຫຼະພີ່ນ້ອງເອີຍເນາະ ໃຫ້ເຮົາຕັ້ງໃຈຮ່ຳໃຈຮຽນ. ຍື່ນກະດານ ເອົາມັນຕີຫົວ. ດຽວນີ້ນີ້ຖືວ່າສຳບາຍນີ້. ສຳບາຍ ດຽວນີ້ຮຽນ ບໍ່ ເຮົານະ ຜູ້ໃດດື້ທີ່ສຸດພຸ້ນ ໄປອອກຢືນກົກມອງໜ້າຫຼັກທົງພຸ້ນ. ມອງໜ້າ ໄປຢືນເຮັດຫຍັງໜ້າທົງ? ກໍຢືນແຫຼະ ຄົນຂີ້ດື້. ຢືນຊື່ໆນີ້? ຢືນ. ໂອ້ຍເນາະ ຢືນຮ້ອງເພງກັນບໍ່? ບໍ່. ຮະ? ຢືນຕາກແດດນີ້ແຫຼະ. ລົງໂທດ ລົງໂທດຜູ້ໃດດື້. ຍາຍ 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 ຕື່ນແລ້ວ. ເອົາ ພີ່ນ້ອງເອີຍ ມາວ່າຊິຈ່າຍຄ່າຊ່າງໃຫ້ເພິ່ນ ບັດທາງຊ່າງເພິ່ນບໍ່ມາຊ້ຳ ມາຢູ່ແຕ່ວ່າມາຊ່ວງເຊົ້າໆວ່າຊັ້ນ. ຟັງເບິ່ງເນາະ. ເອີຍ ປຽກໝົດໝ່ອງນອນເຮົາ ເຮົາຈົນໄຫ້ ຈັກຊິນອນໝ່ອງໃດ. ຮົ່ວແຮງ. ບໍ່ແມ່ນໄຫ້ຫຍັງ ໄຫ້ຂ້ອຍໄຫ້ພໍແລ້ວ ເພິ່ນວ່າ ຈັກໜ່ອຍຊິຊື້ນະ ຊິຊື້ໝ່ອງຈັກໜ່ອຍຊິປິດໄຫ້. ບັດນີ້ຝົນຕົກ ຝົນຕົກອີກ ກໍຍັງບໍ່ໄດ້ຊື້ ໄຫ້. ຂ້ອຍກໍໄຫ້ໂລດແຫຼະ ນີ້ເກີນແຮງ. ປຽກໝົດເລີຍ ຂ້ອຍນອນບໍ່ໄດ້ ຂ້ອຍກໍໄຫ້ແຫຼະ. ໄປຫາຊື້ອັນຊິລິໂຄນນີ້ແຫຼະມາຕິດ. ໂດຍ. ເນາະ ເຮັດໄດ້ຊະ. ເອີຍ ເຮືອນກໍງາມຢູ່. ອັນຫຍັງ ຂາຍຫຍັງອັນ ຂາຍເປັດບໍ່? ຄືລູກໝາ. ຮະ? ຄືລູກໝາ. ລູກໝາ. ວ່າເດີ ເຊັ່ນວ່າກໍໄດ້ ຈັກລູກເປັດລູກ ຫວຽດ ພີ່ນ້ອງເອີຍ ຫາຊື້ເຄື່ອງຊື້ຂອງເນາະ. ໂອ້ຍ ໂອ້ຍ ວ່າຊິເອົາຂະໜົມມາໃຫ້ ຂະໜົມເພິ່ນຢູ່ໃນລົດປ້າບຸນເພິ່ນພຸ້ນ ໄປຫານ້ອງລາລາເພິ່ນ. ໂດຍ. ຍັງບໍ່ໄດ້ເຂົ້າເບິ່ງຢູ່ ຂອງເກາະຕຽນ ພີ່ນ້ອງເນາະ. ນັ້ນກໍເປັນອີກຄອບຄົວໜຶ່ງແຫຼະທີ່ເພິ່ນທຸກຍາກ. ເອົາ ດຽວມີເວລາ ດຽວບ່າວຕູນຊິເຂົ້າໄປເນາະ ໄປເບິ່ງນຳກັນ ພີ່ນ້ອງເອີຍ. ເອົາ ຈັ່ງໃດກໍຝາກແດ່ເດີພີ່ນ້ອງເດີເນາະ ທາງຄອບຄົວຂອງນ້ອງເພິ່ນ ຖ້າດູໂຕນແຮງທາງນັ້ນກໍໄດ້. ໄປຊັ້ນ ມີແຕ່ວ່າດຽວຖ້າບ່າວບຸນເພິ່ນມາກ່ອນ ດຽວຊິເອົາຂະໜົມໄວ້ໃຫ້ເດີ. ໂດຍ. ຢູ່ດີມີແຮງ ດຽວມື້ອື່ນລະຈັ່ງວ່າກັນ. ມື້ອື່ນຊ່າງເພິ່ນມາຢູ່ບໍ່? ບໍ່ຮູ້ ເພິ່ນເວົ້າ ແລ້ວ ບານປະຕູມາມື້ໃດຈຶ່ງມາ. ຖ້າບານປະຕູຢູ່. ແຕ່ເພິ່ນກໍບອກຢູ່ນຳປະຕູນ ຕອນໄປສັ່ງໃຫ້ເພິ່ນເຮັດປະມານທິດໜຶ່ງວ່າຊັ້ນ ເຫັນເພິ່ນວ່າ ແຕ່ກໍຜ່ານມາແລ້ວລະ ສອງສາມມື້ລະ. ຖ້າວ່າຖືກຊ່ວງເຮັດບານປະຕູນີ້ກໍຊິໄດ້ໄວຢູ່ ອາດຊິຮອດທິດກໍມີວ່າຊັ້ນ. ດຽວຊິຕິດຕາມໃຫ້ ດຽວຊິຖາມເບິ່ງເດີ. ດຽວຈັ່ງຄ່ອຍວ່າກັນອີກເທື່ອໜຶ່ງເນາະ. ນັ້ນແຫຼະ ຄືລາວບ່າວເວົ້າຫັ້ນເດີ ຄັນຢາກໃຊ້ກໍເອົາສາດນີ້ແຫຼະໄປຂັ້ນເອົາກ່ອນ. ເອົາສາດຂັ້ນປະຕູນັ້ນກ່ອນຈັກໜ້ອຍໜຶ່ງ. ເກີດອີ່ຫຼີ ໃສ່ໂລດບາດນີ້ ເຮັດໄດ້ໄດ ເຕັມຄາຣາເບວເລີຍ ບໍ່ນາ. ເອົາ ເວົ້ານົວຫົວມ່ວນພີ່ນ້ອງເອີຍ. ໄປ ບາດນີ້ຢູ່ດີມີແຮງ ສຳບາຍດີພີ່ນ້ອງເດີ. ໂດຍ ມາລະ ໄມມາ. ເອົ້າ ຂັບມາ ລົດມາຍັງນະ? ຮະ ໃສເພິ່ນເອົາທໍ່ມາລົງຊັ້ນບໍ່? ຮະ ເອົາມາລົງໃຫ້ໃຜນະ? ຮະ ບໍ່ແມ່ນຂອງເຈົ້າລະຫວາ? ເອົາທໍ່ມາສົ່ງຊັ້ນບໍ່? ຮະ ອໍ ທໍ່ນ້ຳສ້າງ. ໄປທາງນັ້ນໄດ້ບໍ່ເຮີ້ຍ? ເຮັດທໍ່ນ້ຳສ້າງ ໝ່ອງເພິ່ນຂຸດນ້ຳເດ້ພີ່ນ້ອງ. ແມ່ນ ຫາທາງເຂົ້າໄດ້ຢູ່ບໍ່ບາດນີ້? ເອົາ ໂອເຄພີ່ນ້ອງ ທາງບ່າວຕູນກໍຊິໄດ້ລ່ຳລາ ແລ້ວຂໍຈົບຄລິບກ່ອນເນາະ ເພື່ອເປັນການບໍ່ເສຍເວລາ ດຽວມັນຊິຍືດຊິຍາວ. ຂອບບຸນຂອບຄຸນຫຼາຍໆ ພີ່ນ້ອງທີ່ເຂົ້າມາເປັນກຳລັງແຮງໃຈ ແລະ ຕິດຕາມຮັບຊົມຄລິບໂດຍບໍ່ຂ້າມໂຄສະນາເນາະ. ສຳລັບຄລິບນີ້ບ່າວຕູນຈົບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ມາມື້ນີ້ກໍບໍ່ພໍ້ທາງຊ່າງເພິ່ນຊ້ຳ ວ່າຊິຈ່າຍຄ່າເຮືອຄ່າແຮງໃຫ້ເພິ່ນກໍໄດ້. ມີແຕ່ວ່າຖ້າເອົາບາດດຽວພຸ້ນລະເນາະ ບານປະຕູມາຕິດແລ້ວ ແລ້ວກໍແມ່ນຈ່າຍຄ່າຊ່າງເລີຍເນາະ. ເອົາ ສຳບາຍດີເດີພີ່ນ້ອງເດີ.